ປີໜຶ່ງນີ້ເພິ່ນອາດຊິໄດ້ຫຼາຍຢູ່ເນາະ. ປີໜຶ່ງໄດ້ແຕ່ເດືອນ 5 ເດືອນ 6 ແລ້ວກໍເຊົາ. ອໍ ແບບໄດ້ແຕ່ຊ່ວງຍາມແລ້ງ. ແມ່ນ. ໄດ້ບໍ່ ແບບວ່າຊ່ວງຍາມແລ້ງນີ້ເພິ່ນຊິໄດ້ຢູ່ປະມານ 4-5 ແສນບາດນັ້ນນະ? ໂອ້ ມັນ ແບບໄປດຸດໄຮ່ດຸດນານັ້ນນະ. ກວ່າ ກວ່າອີກບໍ່? ເປັນລ້ານ. ເປັນລ້ານບາດພຸ້ນບໍ່? ແມ່ນ. ໂອ້ ກວ່າຫັ້ນອີກ ຖ້າງານດີ. ແຕ່ຢູ່ເມືອງໄທແລ້ວເປັນຈັ່ງໃດບັດນີ້ ແບບໄປເຮັດເມືອງໄທຫັ້ນນະ ແຕກຕ່າງກັບບ້ານເຮົາຢູ່ບໍ່? ແຕກຕ່າງເລີຍ ແຕ່ວ່າເຮົາມັນບໍ່ໄດ້ຢູ່ໃນເມືອງນະ ຢູ່ຕາມບ້ານນອກ. ຖະໜົນຫົນທາງເພິ່ນເດຊະ? ດີ ຖະໜົນຫົນທາງ. ແມ່ນ ມັກແຕ່ຖະໜົນຫົນທາງເພິ່ນ ແລ້ວກະ ຄວາມສະດວກນະ ແບບແທັກຊີຫຍັງ ແບບສະດວກຫຼາຍຢ່າງ. ໂອ້ ຫຼາຍຢ່າງເນາະ. ແມ່ນ ເຮົາຊິໄປໃສກະສະດວກສະບາຍ ມີລົດ. ແມ່ນ ໂທຫາ ຫຼືວ່າໃຊ້ແອັບຫຍັງກໍໄດ້. ລຽກແກັບເນາະ. ແມ່ນ. ຕອນນີ້ກໍເພິ່ນຊິແລ້ວແລ້ວເນາະ. ຊິແລ້ວແລ້ວ ຕອນນີ້ກະ ເພິ່ນກະໄດ້ເກດໃຫ້ຮຽບຮ້ອຍ. ເກດໃຫ້ຢ່າງສວຍງາມເນາະ FC. ສະບາຍດີ ສະບາຍດີຜູ້ບ່າວຫຼໍ່ ມາຂັບລົດດຸດນຳກັນນີ້ບໍ່? ອໍ ຂໍອະນຸຍາດຖາມໄດ້ບໍ່? ຖາມອັນວ່າ ແບບວ່າມາແຕ່ບ້ານເລີຍນີ້? ເມືອງຊົນ. ເມືອງຊົນນະບູລີນີ້. ອໍ ເມືອງຊົນນະບູລີເພິ່ນວ່າ. ແລ່ນ ແບບແຕ່ລະປີນີ້ໄປຫາດຸດໄຮ່ດຸດນານີ້ໄດ້ຫຼາຍບໍ່? ຂໍອະນຸຍາດຖາມແດ່ເດີ. ໄດ້ ກຳລັງມາ ກຳລັງມາເຮັດນີ້. ອໍ ແບບວ່າທີ່ແຕ່ລະປີທີ່ຜ່ານມາເດ? ໄທ. ໄປໄທ. ໄປໄທ. ໂອ້ ໄປເຮັດງານຢູ່ໄທຫາກະມາ. ເພິ່ນໄປເຮັດງານຢູ່ເມືອງໄທຈັກປີລະ? ຮອດປີ 6 ເດືອນແລ້ວກໍມາ ມາແລ້ວກໍເລີຍມາຫາຂັບລົດໄຖນຳເພິ່ນນີ້. ເພິ່ນຈ້າງເປັນວັນບໍ່ ຫຼືວ່າຈ້າງແນວໃດ? ຈ້າງເປັນເປີເຊັນ. ເປີເຊັນ ເປັນເປີເຊັນແນວໃດອັນນັ້ນນະ? ເພິ່ນໄດ້ມື້ໜຶ່ງ ຫຼືວ່າເຮົາໄດ້ 1,000. ອໍ ແບບເປີເຊັນມື້ລະ 1,000 ບາດນະບໍ່? ແມ່ນ. 1,000 ບາດນີ້ຊິໄດ້ເປີເຊັນຈັກ? 100. ອໍ ພັນລະ 100. ແມ່ນ. ເຈົ້າ ເຈົ້າ ເຈົ້າ. ໜຶ່ງຕໍ່ພັນ. ແລ້ວເປັນຈັ່ງໃດລະ ໄປເຮັດງານຢູ່ໄທ ຍັງມາບ້ານເຮົາ? ໄປໄທເພິ່ນມ່ວນເດ້ ມ່ວນ. ບໍ່ຮູ້ແຫຼະ ມັກຢູ່ບ້ານ ມັກຢູ່ບ້ານຫຼາຍກວ່າ. ແມ່ນ. ໄປຂັບລົດໄຖແບບນີ້ກະດີຄືກັນເນາະ. ເຮົາຢາກເມືອບ້ານໃດກໍເມືອ. ອໍ ປີໜຶ່ງນີ້ເພິ່ນອາດຊິໄດ້ຫຼາຍຢູ່ເນາະ. ປີໜຶ່ງໄດ້ແຕ່ເດືອນ 5 ເດືອນ 6 ແລ້ວກໍເຊົາ. ອໍ ແບບໄດ້ແຕ່ຊ່ວງຍາມແລ້ງ. ແມ່ນ. ໄດ້ບໍ່ ແບບວ່າຊ່ວງຍາມແລ້ງນີ້ເພິ່ນຊິໄດ້ຢູ່ປະມານ 4-5 ແສນບາດນັ້ນນະ? ໂອ້ ມັນ ແບບໄປດຸດໄຮ່ດຸດນານັ້ນນະ. ກວ່າ ກວ່າອີກບໍ່? ເປັນລ້ານ. ເປັນລ້ານບາດພຸ້ນບໍ່? ແມ່ນ. ໂອ້ ກວ່າຫັ້ນອີກ ຖ້າງານດີ. ຖ້າມີງານດີ ງານ ແມ່ນ ດຸດບຸກເບີກເນາະ. ແມ່ນ. ກໍຊິໄດ້ຫຼາຍກວ່າຫັ້ນ. ກໍຄັນວ່າໄດ້ລົດຟອດນີ້ກໍ ລົດຟອດມັນກໍຫຼາຍແລ້ວ ມັນບໍ່ໄດ້ແລ້ວ. ອໍ ເຈົ້າ ຂອບໃຈຫຼາຍໆເດີ ຂອບໃຈທີ່ອັນ ແລ້ວ ແລ້ວ. ຍັງ ຍັງ ຈ່າຍນຳນາຍໜ້າເພິ່ນພຸ້ນແຫຼະ. ບໍ່ ຈ່າຍນຳເຮົາ ຈ່າຍນຳເຮົາ. ອໍ ຈ່າຍນຳເຈົ້າ. ເພິ່ນບອກທີ່ນີ້ ຈ່າຍນຳອັນບ່າວອັນນີ້ເລີຍເນາະ ຢູ່ເມືອງຊົນນີ້ເນາະ. ແມ່ນ. ຊື່ນັ້ນເລີຍ ຂໍອະນຸຍາດຖາມໜ່ອຍເດີ. ຊື່ແບັກ. ຊື່ແບັກ. ແບັກ. ແບັກ. ແມ່ນ. ອໍ ຢູ່ເມືອງຊົນນີ້ເອງ. ຢູ່ບ້ານເຮົາກະ ຖ້າວ່າໄດ້ໄປເຮັດວຽກເຮັດງານແບບນີ້ກະດີຢູ່ເນາະ. ດີຢູ່. ຄັນໄດ້ມື້ລະແບບໄປດຸດໄຮ່ດຸດນານີ້ ເປັນໝື່ນເປັນຫຍັງນີ້ກະໄດ້ແລ້ວເນາະ ໄດ້ຫຼາຍແລ້ວ. ແມ່ນ ໄດ້ຫຼາຍ. ໄດ້ຢູ່. ມາອັນເຮັດນຳເພິ່ນແຕ່ດົນແລ້ວບໍ່? ຫາກະມາຫວ່າງເດືອນ 11 ນີ້ແຫຼະ. ໂອ້ ຫາກະໄດ້ເດືອນໜຶ່ງເນາະ. ເອົາ ກະສະບາຍໃຈດີຢູ່ບ້ານເຮົາກະ ແຕ່ຢູ່ເມືອງໄທລະເປັນຈັ່ງໃດ ບັດນີ້ ບັດໄປເຮັດເມືອງໄທຫັ້ນນະ ແຕກຕ່າງກັບບ້ານເຮົາຢູ່ບໍ່? ແຕກຕ່າງເລີຍ ແຕ່ວ່າເຮົາມັນບໍ່ໄດ້ຢູ່ໃນເມືອງນະ ຢູ່ຕາມບ້ານນອກ. ຖະໜົນຫົນທາງເພິ່ນເດຊະ? ດີ ຖະໜົນຫົນທາງ. ແມ່ນ ມັກແຕ່ຖະໜົນຫົນທາງເພິ່ນ ລະກະ ຄວາມສະດວກນະ ແບບແທັກຊີຫຍັງ ສະດວກ ຫຼາຍຢ່າງ. ໂອ້ ຫຼາຍຢ່າງເນາະ. ແມ່ນ ເຮົາຊິໄປໃສກະສະດວກສະບາຍ ມີລົດ. ແມ່ນ ໂທຫາ ຫຼືວ່າໃຊ້ແອັບຫຍັງກະໄດ້. ລຽກແກັບເນາະ. ແມ່ນ ແກັບ ລຽກໂບດ ຫຼາຍຢ່າງ. ແລະ ບໍ່ໄດ້ຄິດຢາກໄປອີກບໍ່? ຄັນໄປກະຢາກໄປຫຼິ້ນບໍ່ ຫຼືຢາກໄປເຮັດງານ? ບາງເທື່ອກະໄປ ບາງເທື່ອກະບໍ່ໄປ ບາງເທື່ອກະຫົວໜ້າເກົ່າໂທມາກະໄປ. ໂອ້ ໜ້າເພິ່ນຊິໂທມາຫວ່າງສົງການນີ້ແຫຼະ ພໍດີໝົດຍາມນີ້ແລ້ວກະເພິ່ນໂທມາ. ໂອ້ ແປວ່າຍາມພົ້ນແຫຼະ. ແມ່ນ ໄປເຮັດງານຢູ່ໄທບໍ່? ແມ່ນ ລາງເທື່ອກະບໍ່ໄດ້ໄປ. ຄັນຍາກບໍ່? ແມ່ນ ຄັນຍາກ. ໂອ້ ເຈົ້າ ເຈົ້າ. ອັນນີ້ຄືໜຸ່ມລາວເນາະ ໂສດບໍ່ນີ້ ຫຼືວ່າໄດ້ລູກໄດ້ເມຍແລ້ວ? ຜູ້ບ່າວໂສດເນາະ ເພິ່ນໄປເຮັດເມືອງໄທ ເພິ່ນວ່າສະດວກສະບາຍ ງາມຕາ ສະອາດພ້ອມໃດ໋ ປະເທດໄທນະ. ມີບໍ່? ນີ້ ອັນນີ້ຄືຈ່າຍເພິ່ນແລ້ວເນາະ. ບໍ່ແມ່ນເງິນ ບໍ່ແມ່ນເງິນຫຼາຍ. ຄ່າເພິ່ນມາໄຖ່ເຮີເນາະ ໄຖ່ແປັບດຽວໄດ້ຮອດ 2,000 ບາດ. ຖ້າຢາກແປງໜ້າແປງເພິ່ນນີ້ຕ້ອງຕິດຕໍ່ນາຍໜ້າບໍ່? ຕິດຕໍ່ນາຍໜ້າ. ຕິດຕໍ່ອັນ ຕິດຕໍ່ນາຍໜ້າຕ່ອຍ. ແມ່ນ. ເຂົາເຂດນີ້ເພິ່ນຮັບເດ້. ເຂດນີ້ເພິ່ນຮັບ. ແມ່ນ. ເຈົ້າ ເຈົ້າ. ມາໂດຍຕົງໄມ່ໄດ້. ແມ່ນ. ເຂດອື່ນກະບ້ານອື່ນ. ເຂດອື່ນກະນາຍໜ້າບ້ານອື່ນເນາະ. ນາຍໜ້າບ້ານອື່ນ. ແມ່ນ ຕ້ອງມີນາຍໜ້າ. ເອົາໄປກ່ອນເດີ. ໂອເຄ ຂອບໃຈຫຼາຍໆ.